ຊີ້ບໍ່? ພໍດີບໍ່ສ່ຳນະ? ເອີ ແລ້ວກໍ ໂອ້ຍ ມັນຄົນສັ້ນຄົນຍາວຢູ່ນຳກັນບາດນີ້ ບໍ່ສ່ຳກັນແລ້ວນີ້ເນາະ. ງາມ ເອົາ ໃຫ້ອໍເລີຍ. ເພາະວ່າປຽບເປັນຄົນນີ້ກະ ຜູ້ນີ້ ຫຸ່ນດີ ງາມສູງຫຸ່ນດີ. ນີ້ເຕ້ຍຕະປຸດ ເຕ້ຍຕະປຸດ. ພີ່ນ້ອງເອີຍເນາະ ມາຮອດຈອດເຖິງທາງບ້ານນ້ອງນ້ຳເຮືອນງາມອີກຄືເກົ່າຄືເດີມ ພີ່ນ້ອງເນາະ. ມື້ນີ້ກໍຊິເປັນມື້ຕຽມເຂົ້າຕຽມຂອງຢ່າງເປັນທາງການແລ້ວ ພີ່ນ້ອງເນາະ. ທາງລຸງຈັນເພິ່ນກໍມີສິ່ງເຂົ້າສິ່ງຂອງເຂົ້າມາໃຫ້ທາງນ້ອງນ້ຳເພິ່ນ ພີ່ນ້ອງເນາະ ໄວ້ໃຊ້ໄວ້ສອຍ. ຊິເປັນຫຍັງນັ້ນກໍໄປລຸ້ນຕິດຕາມຮັບຊົມເບິ່ງນຳກັນ ພີ່ນ້ອງເນາະ. ທາງເພິ່ນກໍຕຽມຄວາມພ້ອມມາແລ້ວແຫຼະ ພີ່ນ້ອງເນາະ. ໄດ້ຫຼາຍສິ່ງຫຼາຍຢ່າງອີກຄືເກົ່າມື້ນີ້ເນາະ. ໂດຍ ພ້ອມທັງບ່າວບຸນ ສາລະວັນ ສາມກົກສາມເຂີຍຄືເກົ່າ ພີ່ນ້ອງເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຂີຍຫຼ້າອີກຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍອາກາດນີ້ຄ່ອນຂ້າງຮ້ອນ ແດດ ແດດ ຫ້ວຍໆໆໆ ຄ່ອຍເດ້. ໂອ້ ຕ້ອງກິນຂາດອີ່ຫຼີນີ້ເນາະ. ມາບາດນີ້ເນາະ ອັນເບິ່ງກ່ອນ. ແປວ່າຫຍັງກິນຂາດ? ຈັກ ເປັນທາງອັນບ່າວບຸນບ້ານປ່າເພິ່ນວ່າເວົ້າເດ້. ກິນຂາດລາວວ່າ. ຄືອະໄລ? ສົງໄສກິນບໍ່ຕິດບໍ່ຕໍ່ ກິນແລ້ວມັນຂາດມັນເຂີນເນາະ. ພີ່ນ້ອງຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳເຮືອນງາມກັນອີກຈັກເລັກນ້ອຍ ພີ່ນ້ອງເນາະ. ມາພີ່ນ້ອງ ມີທັງເສື່ອສາດໝອນມຸ້ງ ພີ່ນ້ອງເນາະ. ເຊັດຊຸດນອນນີ້ຖືວ່າຄົບເນາະ ທາງອັນລຸງຈັນເພິ່ນນຳມາມອບໃຫ້ນ້ອງນ້ຳໃນມື້ນີ້ເນາະ. ສຳລັບນ້ອງເພິ່ນຄົນດຽວເດີພີ່ນ້ອງເນາະ. ໂອ້ຍ ຄົນຄືຫຼາຍແທ້ມື້ນີ້ເນາະ. ອໍ ທາງນີ້ກະ ຈັນຄືຊິຫໍ່ເຂົ້າຕົ້ມບາດນີ້. ເຂົ້າຕົ້ມມັນກໍຕ້ອງມີກ້ວຍແລ້ວວ່າແຕ່ເກົ່າບໍ່ເນາະ. ເພິ່ນໃຊ້ໃບຫຍັງຫໍ່ນີ້? ໂອ້ ບໍ່ແມ່ນໃບກ້ວຍເນາະ. ເອີ ໃບຫຍັງກໍອັນຫໍ່ເອື້ອຍ? ຈັກໃບຫຍັງລະຄົນລາວເວົ້າ. ບໍ່ ບ້ານຈະເອີ້ນວ່າໃບຫຍັງເອື້ອຍ? ໃບຮະລຸງ. ຮະ? ເອີ ເນາະ ໃບລຸງ ໃຈເພິ່ນຄັກເລີຍເນາະ. ໂອ້ ອັນວ່າໃບຕອງທີ່ວ່າເພິ່ນຫໍ່ ໃບຕອງຫວຽດເນາະ ເຂົ້າຕົ້ມຫວຽດຫັ້ນນະ. ແມ່ນບໍ່? ບໍ່ແມ່ນ ເຂົ້າຕົ້ມຫວຽດເຂົາເຮັດໃບຕອງກ້ວຍ. ເອີ ຢາກຄືໃບອັນ ໃບມັນ ໃບມັນ ມັນແກ້ວຫັ້ນນະ ໃບມັນ ມັນບ້ານເຮົາເອີ້ນມັນອັນ ມັນຫ້ວຍໂປກບໍ່? ແມ່ນ ມັນຫ້ວຍໂປກ ເຮົາບ້ານເຮົາເອີ້ນ. ມັນອ່ອນ. ເອີ ຢູ່ປ່າເດີ ອັນນີ້ບໍ່? ບໍ່ແມ່ນໃບ ບໍ່ແມ່ນໃບມັນບໍ່? ບໍ່ແມ່ນ. ເນາະ ເອົາຢູ່ປ່າ. ກຳລັງຊິຫໍ່ເຂົ້າຕົ້ມພີ່ນ້ອງເອີຍ. ບໍ່ຕ້ອງໃສ່ກ້ວຍເພິ່ນວ່າເນາະ ແຕ່ເກົ່າເອົາກ້ວຍແລ້ວວ່າໃສ່ເນາະ. ຊິພາກັນຫໍ່ເບິດນີ້ບໍ່ກ້ວຍນີ້? ຕາເຊ ຕາເຊ ຕາເຊຄື ຕາຕົກບໍ່? ຕາເຊ ຕາເຊ ຕາຕົກ. ທາງນ້ອງນ້ຳເພິ່ນຖືພ້າຄູ່ໃຈອີກແລ້ວພີ່ນ້ອງເນາະ. ມື້ວານນີ້ກະໄດ້ແຜ ໄດ້ແຜໜຶ່ງຈົນຊ້ຳແລ້ວ. ລອງເບິ່ງຢູ່ ລອງຢູ່ ລອງຫໍ່ໃຫ້ອ້າຍເບິ່ງແດ່ອັນໜຶ່ງເນາະ. ນ້ອງ ເຫັນນ້ອງນ້ຳເພິ່ນຫໍ່ ລອງເບິ່ງນີ້ນະພີ່ນ້ອງ. ໃສ່ອັນດຽວບໍ່? ຄືບໍ່ໃສ່ສອງອັນ? ມັນຢ້ານບໍ່ສຸກບໍ່? ເອົາຫໍ່ເຂົ້າຕົ້ມແບບບໍ່ຕ້ອງໃສ່ກ້ວຍໃສ່ຫຍັງອັນນີ້ເນາະ. ເອົາເຂົ້າແບບນີ້. ໃສ່ກໍໃສ່ ແຕ່ບໍ່ມີກ້ວຍ ກ້ວຍຍັງທັນສຸກ. ໂອ້ ນຶກວ່າ ຄັນວ່າ ເຂົາວ່າຢາກເຮັດເຂົ້າຕົ້ມ ເຂົາຈະເອົາອັນນັ້ນ ແບບນີ້ ເອົາກ້ວຍສອງສາມມື້ວ່າອັນນັ້ນ. ໃສ່ເບິ່ງຫັ້ນ ອ້າຍລອງເບິ່ງແດ່ອັນໜຶ່ງເນາະ. ເປັນຢູ່ບໍ່ ຊິເນາະ. ເຮັດ ຫຼາຍນີ້ ບໍ່ຕ້ອງໃຫ້ມັນໃຫຍ່ປານໃດເນາະ. ຊິບໍ່ ພັບລົງຊິບໍ່ບັດນີ້? ເອີ ອັນນີ້ຊິຫໍ່ງ່າຍກວ່າໃບຕອງກ້ວຍເນາະ. ມັນໜຽວເດ້ ມັນບໍ່ໄດ້ຫັກ ບໍ່ໄດ້ຂາດງ່າຍເດ້. ມັນບໍ່ແຕກເພິ່ນວ່າ. ປຶບ ເນາະ ຊິບໍ່? ເອີ. ພໍດີບໍ່ສ່ຳນັ້ນ? ເອີ ແລ້ວກໍ ໂອ້ຍ ມັນຄົນສັ້ນຄົນຍາວຢູ່ນຳກັນບາດນີ້ ບໍ່ສ່ຳກັນແລ້ວນີ້ເນາະ. ມັນງາມກວ່າ ໃຜງາມກວ່າ ໂຕນີ້ກັບໂຕນີ້ໃຜງາມ? ໃຜງາມ ໃຜງາມ ເອົ້າ ໃຜອໍຫຼື? ຖ້າວ່າປຽບເປັນຄົນນີ້ກະ ຜູ້ນີ້ ຫຸ່ນດີ ງາມສູງຫຸ່ນດີ. ອັນນີ້ເຕ້ຍຕະປຸດ ເຕ້ຍຕະປຸດ. ເອົາ ເອົາເນາະ ໃຫ້ເພິ່ນຫໍ່ ຊິຫໍ່ເບິດນີ້ບໍ່ນີ້? ໂດຍ ຊິຫໍ່ໝົດໃບນີ້ ຫຼາຍມັດເຕີບໄດ໋ນີ້. ໂດຍ ເອົາ ເອົາ ພາກັນເຮັດຫໍ່ເດີຊະເດີ. ເອົາ ມື້ນີ້ພຸ້ນແຫຼະເນາະ ໄປພຸ້ນກ່ອນເຮົາບາດນີ້. ທາງນ້ອງນ້ຳ ພີ່ນ້ອງເອີຍເນາະ. ນ້ອງນ້ຳມາພີ້ກ່ອນເດີ. ໂດຍ ເພິ່ນຫໍ່ຖາດເນາະ ທາງມື້ນີ້ອ້າຍມີສິ່ງຂອງມາມອບໃຫ້ເຈົ້າຄືເກົ່າ ພີ່ນ້ອງເນາະ. ນີ້ແຫຼະເນາະ ເປັນທີ່ນອນ ພີ່ນ້ອງເອີຍເນາະ. ເຫັນເຈົ້າຍັງບໍ່ທັນມີທີ່ນອນເນາະ. ໂດຍ ດຽວຊິເຂົ້າໄປເບິ່ງຫ້ອງຫໍເພິ່ນນຳກັນ ພີ່ນ້ອງເອີຍເນາະ ວ່າຊິມີຫຍັງແລ້ວໃນຫ້ອງເພິ່ນນະ ພີ່ນ້ອງເອີຍເນາະ. ລາວນອນ ລາວຍັງບໍ່ໄດ້ນອນເດ້ເນາະ. ໂດຍ ຍັງບໍ່ໄດ້ຂຶ້ນນອນ. ທີ່ໄດ້ໃສ່ ພີ່ນ້ອງເອີຍເນາະ ເນາະ. ເອົາ ພາກັນຂຶ້ນລົດບາດນີ້. ນີ້ ອັນນີ້ເປັນໝອນເນາະ ໄປ. ທາງນັ້ນ ໝໍລຳຊຽງມາແລ້ວ ທັງໝາເຂົ້າທັງລຳ. ເອົາ ຂຶ້ນກ່ອນອາຈານ. ເອົາ ຂຶ້ນກ່ອນ ຂຶ້ນກ່ອນ. ເຢິກຊາ ເຢິກຊາ ນີ້ບໍ່ແມ່ນໄດ໋ເນາະ. ເອົາ ບໍ່ແມ່ນເຄີຍເດ້. ວ້າ ໂທ້ ກ້ວຍຍັງໃຫຍ່ແທ້ນີ້. ຍັງໃສ່ກ້ວຍ ໂອ້ ເຈົ້າພໍ່ເຈົ້າແມ່ກ້ວຍ. ກ້ວຍເອົາໃນຕົ້ນໃກ້ໆນີ້ບໍ່ນີ້? ນ້ອງ ອັນ ຊິເອົາມາເຮັດຫຍັງນ້ອງອັນນີ້? ມາເຮັດໃສ່ຜັກຂວັນມື້ອື່ນນີ້ບໍ່? ໂດຍ ຕັດກັບເບົາຫຍ້າມາກິນນີ້. ຕົ້ນນີ້ບໍ່ນ້ອງລະ? ໂດຍ ໂອ້ ຕົ້ນໃນແອ່ງນີ້ເດ້. ໂດຍ ໂອ້ ບໍ່ຍາວນີ້ເນາະ. ເຂົາວ່າຊິຕັດຕອນແລກ ມັນວ່າຕັດເລີຍ. ເອີຍເນາະ ບໍ່ຍາວນີ້ເນາະ. ກ້ວຍກໍຕາກແດດແລ້ວເນາະນ້ອງລະ. ໂດຍ ພໍດີພຽງຄໍ ຈັກຕ່ຳຈັກສູງສ່ຳໃດພີ່ນ້ອງເອີຍເນາະ. ລູກລະຂີດບໍ່ຈັກກ້ວຍນີ້ເນາະ. ຈັກຫວີ ຈັກຫວີ ນັບເບິ່ງຢູ່ບໍ່ນີ້? ໃຫຍ່ດີນີ້ພີ່ນ້ອງເອີຍເນາະ. ໃສ່ເງິນພາເຂົ້າເພິ່ນມື້ອື່ນນີ້ຄັກເດ້ນີ້. ກະໂຕກຊິບໍ່ຫັກບໍ່ເນາະ. ເອົາ ມື້ນີ້ກໍເອົາມາຕົວນີ້ມາເພີ່ມອີກຕື່ມ. ໂດຍ ເອົາ ນ້ອງນ້ຳ ຍັບມາພີ້ ຍັບມາພີ້ເນາະ. ນັ້ນ ມີໝອນ ມຸ້ງກໍເອົາສີຊົມພູເດ້ພີ່ນ້ອງເອີຍເນາະ. ໝອນກໍສີໂອລົດຄືເກົ່າ ນີ້ເນາະ. ນີ້ກໍຜ້າຫົ່ມ ຜ້າຫົ່ມກໍອອກໂທນຊົມພູຄືເກົ່າມື້ນີ້ເນາະ. ສາດຜືນໜຶ່ງ ນີ້ເນາະ. ແລ້ວກະອັນນີ້ ຜ້າ ອັນ ຜ້າຂົນໜູເນາະ ເອົາໄວ້ເຊັດໂຕເຈົ້າເດີ. ໂດຍ ຊື້ມາໃຫ້ອັນຜືນໜຶ່ງ ອັນນີ້ກໍເນາະ. ແລ້ວກະນີ້ ອັນນີ້ເອົາໄວ້ກະລະມັງໄວ້ຊັກສົ້ງຊັກເສື້ອເດີ. ໂດຍ ເນາະ ອັນນີ້ເອົາໄວ້ໃສ່ເສື້ອຜ້າເຈົ້າເນາະ. ໂດຍ ເວລາຢູ່ໃນຫ້ອງໃນຫຍັງເຈົ້າຫັ້ນນະ ພີ່ນ້ອງເນາະ. ນີ້ເນາະ ຖືວ່າຄົບບາດນີ້ພີ່ນ້ອງເນາະ. ເນາະ ແບບນີ້ແຫຼະເນາະ ໂອເຄເນາະ. ອ້າວ ໂອເຄເນາະ. ເຮັດບາດນີ້ພີ່ນ້ອງເອີຍ ສຽງລຳສຽງເພງມາແລ້ວບາດນີ້ ເຮັດ ຊ່ຳຊິເຮັດ. ເອົາ ມື້ອື່ນນີ້ມີບໍ່ ຕູ້ມີຫຍັງມີບໍ່? ຍັງບໍ່ຮູ້ຄືກັນ. ຕູ້ແບບເປີດອັນນ່າ ອຸ່ນໃນງານໃນຫຍັງນີ້ບໍ່ມີບໍ່? ບໍ່ມີເນາະ. ໂດຍ ພວກອ້າຍເຮັດວຽກແລ້ວກ່ອນກໍໄດ້ ຈັ່ງພາກັນເປີດແອ່ນຫຼິ້ນເນາະ. ໂດຍ ຊ່ວງຄ່ຳໆນັ້ນກໍພາກັນໝູ່ຄູ່ມາຫຼິ້ນມາແອ່ນນຳກັນ ສັງສັນກັນເຕັມທີ່ໂລດເນາະ. ໂດຍ ບໍ່ເປັນຫຍັງດອກ ຄະແນມຊຸມເຈົ້າມ່ວນພີ່ນ້ອງເອີຍເນາະ. ກໍບໍ່ຢາກ ມື້ດີເນາະ ກໍບໍ່ຢາກໃຫ້ວ່າມັນໂສກມັນເສົ້າພີ່ນ້ອງເອີຍເນາະ. ມື້ຂຶ້ນເຮືອນຂຶ້ນຊານກໍເປັນເລື່ອງທຳມະດາ ມີດິນມີກິນ ແຕ່ກໍບໍ່ຢາກໃຫ້ມັນເກີນໄປເນາະ. ເກີນຖານະເຮົາໄປແລ້ວກໍມັນກໍຊິເປັນການສິ້ນເປືອງແລ້ວບາດນີ້ເນາະ. ໂດຍ. ມີຜູ້ໃດວ່າເອົາຫຍັງມາໃຫ້ແດ່ແລ້ວ ພວກອ້າຍ ທີມງານອ້າຍ? ໃຫ້ຫຍັງ? ເພິ່ນເອົາຫຍັງມາໃຫ້ແດ່? ເມື່ອກີ້ນີ້? ໂດຍ. ບໍ່ມີ. ມື້ວານນີ້ເດ? ມື້ວານນີ້ຫຼາຍຢູ່ ບ່າວ ລຸງໜວດ. ລຸງໜວດກໍມີ? ໂດຍ. ເພິ່ນເອົາຫຍັງມາໃຫ້ລຸງໜວດ? ເງິນ 6 ລ້ານ. ໂອ້ ເອົາເປັນເງິນສົດໃຫ້ເຈົ້າເລີຍ? ບໍ່ ນຳລຸງ. ອໍ ເພິ່ນມາແຈ້ງຂ່າວ. ໂດຍ. ມື້ຕອນແລງຊິພາໄປຊື້. ຊິພາໄປຊື້ແນວກິນແນວຫຍັງນີ້ບໍ່? ໂດຍ. ພວກໄກ່ພວກໝູເນາະ. ໂດຍ. ໄກ່ໝູໝານີ້ແຫຼະເນາະ. ໂດຍ. ເວົ້າໝາແລ້ວແນມເດີພີ່ນ້ອງ ໄກ່ໝູ ແລ້ວກໍພວກປາແດກແປ້ງນົວເດ້ເນາະ. ໂດຍ. ຊື້ມາຫຼາຍໆເດີ ປາແດກກັບອັນໝາກເດັ່ນເດີ. ໂດຍ. ໝາກເດັ່ນ ໝາກນາວ. ໝາກເດັ່ນມີແລ້ວ. ມີແລ້ວບໍ່ໝາກເດັ່ນ? ໂດຍ. ລຸງໜວດຝາກໃຫ້. ຊິມາຕຳໝາກຫຸ່ງມື້ອື່ນພີ່ນ້ອງເອີຍເນາະ. ເວົ້າມາແລ້ວກໍປ້ຽວປາກຖ້າແລ້ວທາງນີ້. ໂທ້ ຂັ້ນຕອນແລກນີ້ກໍເຮົາມາຊ່ວງເຊົ້າໆນີ້ກໍເບິ່ງການຕຽມງານເນາະ. ໂດຍ. ການຕຽມງານກ່ອນ ສວຍໆ ມາປະມານ 8 ໂມງ ຫຼືວ່າ 9 ໂມງ ພາກັນຂຶ້ນຜູກຕໍ່ຕໍ່ແຂນບາດນີ້. ໂດຍ. ຫຼັງຈາກຂຶ້ນຕໍ່ຕໍ່ແຂນຮຽບຮ້ອຍກໍພາກັນ ເຂົ້າກິນນ້ຳ ຮັບປະທານອາຫານ ຄວງສາກບາດນີ້ເນາະ. ໂດຍ. ຊິປະມານນັ້ນຕາມທີ່ຄິດໄວ້ພີ່ນ້ອງເອີຍ ແຕ່ວ່າ ໂດຍ ໂດຍ. ຕາມຄວາມເປັນຈິງແລ້ວກໍຈັກຊິເປັນຈັ່ງໃດເນາະ ມາຍຸ້ມມາຍ້ອຍກໍບໍ່ຮູ້ພີ່ນ້ອງເອີຍ. ຄືເຮືອນນ້ອງໄຊມື້ນັ້ນ ອ້າວ ຍ່າງເຮົາບໍ່ຖ້າກັນເລີຍມື້ນັ້ນພີ່ນ້ອງເອີຍເນາະ. ແບບມີແບບນັ້ນບໍ່? ມີແຫ່ຮອບເຮືອນຢູ່ບໍ່? ບໍ່ ຂ້ອຍມາບໍ່ທັນເຮືອນນ້ອງໄຊ. ບໍ່ ອັນວ່າເຮືອນເຈົ້ານີ້ຊິມີຄືກັນບໍ່? ບໍ່ຮູ້. ສຸດແລ້ວແຕ່ທາງພໍ່ທາງແມ່ເຈົ້າຊິເຮັດເນາະ. ໂດຍ. ແຕ່ວ່າໝໍສູດອັນວ່າທີ່ເພິ່ນມາຜູກແຂນນີ້ກໍມີຢູ່ລະວ່າເນາະ ນຳບ້ານເຈົ້າ ໝໍທີ່ເພິ່ນມາ ເອົ້າ ຕິງ ເອີ ນະ. ບໍ່ຮູ້. ພີ່ນ້ອງ ຄືວ່າໄດ້ນ້ອງເພິ່ນກໍຍັງບໍ່ເຄີຍມີເຮືອນມີຊານຈັກເທື່ອເນາະ. ກະມີແຕ່ບອກຫັ້ນແຫຼະເນາະ ບອກໃຫ້ເພິ່ນມີໝໍມາ ຫຍັງເພິ່ນເອີ້ນໝໍສວດເນາະ. ໂດຍ. ໝໍສວດໃນພາເຂົ້າຫັ້ນ ມາ ໝໍທຳ ຈ້ຳນະ ເພິ່ນເອີ້ນຈ້ຳ ຈ້ຳອັນນັ້ນນະ ກະພໍເປັນພິທີຫັ້ນນະ. ໝໍສູດຂວັນ ໝໍທຳ ໝໍສູດຂວັນ. ໂດຍ. ຄຳສີພາສາບ້ານເຮົາ ກະສຸດແລ້ວແຕ່ທາງເພິ່ນດອກ ວ່າແລ້ວກໍໄດ້. ໂດຍ. ເນາະ ຖ້າເພິ່ນເຮັດເປັນຕາມຮີດ ເພິ່ນເຄີຍເຮັດແນວໃດກໍເຮັດແນວນັ້ນໂລດເດີ. ໂດຍ. ເນາະ ມັນບໍ່ຢາກໃຫ້ມັນຜິດມັນພ້ຽນຊຸມເຈົ້າປານໃດ. ດຽວມັນຊິບໍ່ງາມເນາະ. ໂດຍ. ດຽວມັນຊິຜິດກັນວ່າຊັ້ນຊະ. ໃຫ້ເຈົ້າເຮັດແນວໃດກໍເອົາເລີຍມື້ອື່ນພີ່ນ້ອງເອີຍເນາະ. ຊ່ວງຈັກໂມງເພິ່ນວ່າ ຊ່ວງເຂົ້ານັ່ງຜູກແຂນກັນນີ້? ປະມານ 7 ໂມງ 8 ໂມງ ປະມານນັ້ນ. ປະມານ 8 ໂມງເນາະ. ໂດຍ. ຊ່ວງເຊົ້າໆນີ້ກໍຕຽມຂອງຢູ່ຂອງກິນກ່ອນເນາະ. ໂດຍ. ຕຽມເຂົ້າຕຽມຂອງ ໜຶ້ງນ້ຳ ໜຶ້ງເຂົ້າໜຶ້ງນ້ຳ ບໍ່ຟ້າວໜຶ້ງກ່ອນກໍຢ່າ ຄືເຮືອນນ້ອງໄຊເດີ. ໂດຍ. ມື້ອື່ນເຊົ້າຈັ່ງໜຶ້ງກໍໄດ້ແຕ່ເລິກເນາະ. ໂດຍ. ຊ່ວງ 4 ໂມງເຊົ້າຊິຈະລຸກມາດຶງ ອັນໜຶ້ງໄວ້ໂລດມັນຢາກຊືດພີ່ນ້ອງເອີຍ ເຮືອນນ້ອງໄຊມື້ນັ້ນ. ເຂົ້າອອກອາຍນ້ຳແລ້ວກໍຊືດລົງໄວ້ເນາະ. ມີຢູ່ບໍ່? ຄັນໃສ່ໂຟມມັນບໍ່ເຢັນເນາະ. ນັ້ນແຫຼະ ຈັ່ງວ່າມັນບໍ່ເຢັນຢູ່ ແຕ່ວ່າມັນ ມັນຊືດ ມັນຊືດເນາະ ມັນແບບວ່າມັນ ເຮົາກິນແລ້ວມັນຢາກເປື່ອຍໆຫັ້ນນະ. ໂດຍ. ມີແຕ່ໜຶ້ງເອົາຊ່ວງ 3 ໂມງ 4 ໂມງເຊົ້າເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳແລ້ວຈັ່ງຫາອາບນ້ຳອາບໃນເດີ. ໂດຍ. ມີຢູ່ບໍ່ສິ້ນ? ເຈົ້າມີແລ້ວບໍ່ສິ້ນ? ມີແລ້ວ. ມີແລ້ວ. ໂດຍ. ເນາະ ເອົາ ເງິນຍັງເຫຼືອຢູ່ພີ່ນ້ອງ ນຳບ່າວຈັນ ກໍດຽວບ່າວຈັນຊິ ຊ່ວງຄ່ຳໆ ດຽວຊິຫາຊື້ເສື້ອຊື້ແພມາໃຫ້ເດີ. ໂດຍ. ເນາະ. ໂດຍ. ແພວຽງວາຍມີແລ້ວບໍ່? ຍັງ. ຍັງຢູ່ເນາະ. ໂດຍ. ຊ່ວງສັກໜ້ອຍ ສັກໜ້ອຍພີ່ນ້ອງ ດຽວບ່າວຈັນຊິຊື້ມາໃຫ້ ເສື້ອກັບແພແລ້ວກັນເນາະ ເພາະຍັງເຫຼືອຢູ່ພີ່ນ້ອງເນາະ. ອ່ະເນາະ ອັນນີ້ກະນ້ອງຫຼ້າເອີຍເນາະ ໂດຍ ຢາກໃຫ້ເຈົ້າຂອບອົກຂອບໃຈທາງພໍ່ເພິ່ນຄືເກົ່າ. ໂດຍ. ເນາະ ເປັນຄົນດຽວກັນກັບມື້ວານ. ໂດຍ. ທີ່ມອບເຂົ້າສານກັບນ້ຳໃຫ້ເຈົ້າເນາະ ເພິ່ນເນາະ. ໂດຍ. ເພິ່ນວ່າຢາກໃຫ້ເຈົ້າມີທີ່ນອນ ໝອນມຸ້ງ ເປັນຂອງສະເພາະຂອງເຈົ້າເອງເດີ ໂຕນີ້ເດີ. ໂດຍ. ເນາະ. ໂດຍ. ບໍ່ໄດ້ວ່າໃຫ້ນ້ອງໃຫ້ນຸ່ງເຈົ້າເດີ. ໂດຍ. ເອົາ ຄືເກົ່ານ້ອງເອີຍເນາະ. ໂດຍ. ຂອບອົກຂອບໃຈທາງ ຂອບໃຈທາງພໍ່ ໃຈດີເພິ່ນແດ່ ພໍ່ໃຈດີນຳເດີ ທີ່ຊົດຊ່ອຍນ້ອງນ້ຳ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ ແລະ ຂອບໃຈທາງບ່າວຈັນ ແລະ ບ່າວເພິ່ງ ບ່າວບຸນນຳເດີ. ໂດຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ໂອ້ຍ ເນາະ ເນາະ ເອົ້າ ມອບໃຫ້ຮຽບຮ້ອຍແລ້ວກະພາກັນເຂົ້າໄປເບິ່ງແດ່ເນາະ ຫ້ອງເຈົ້າ ເອົາເຂົ້າໄປປູໄປຫຍັງເບິ່ງຢູ່ຫັ້ນພີ່ນ້ອງເອີຍ ມັນຊິກວ້າງຊິຮອມສ່ຳໃດເນາະ. ເປີດ າເບິ່ງຫ້ອງລາວກ່ອນ ຫ້ອງຜູ້ສາວກ່ອນ ພີ່ນ້ອງເອີຍ ບາດນີ້ເນາະ. ເອົາ ຢາກເຫັນຕອນເຈົ້າປູນີ້ນະ ມັນຊິໃຫຍ່ສ່ຳໃດ ມັນຊິຫອມສ່ຳໃດເນາະ. ມີຫຍັງແດ່ຢູ່ໃນຫ້ອງເຈົ້າ? ຍັງຫຼາຍ ມີແຕ່ແນວກິນຂອງເພິ່ນບາດ. ອ້າວ ມີລູກແລ້ວ. ເຮີ້ຍ ຫັ້ນລູກຕິ່ງ. ເອີ ລູກຕິ່ງ 12 13 ລູກບໍ່ເພິ່ນວ່າ. ໂອ້ຍເນາະ ເອີ ເອົາ ຢູ່ມືດໆນີ້ເດີພີ່ນ້ອງເດີ. ໂອ້ ອັນ ສ່ວນຫຼາຍເປັນ ເວລາເຈົ້ານອນນີ້ ເຈົ້າຊິປິ່ນຫ້ອງຕົວໄປທາງໃດນ້ອງຫຼ້າ? ບາງເທື່ອພັກພຸ້ນ ບາງເທື່ອພັກນີ້. ມັນກໍຕ້ອງປິ່ນຫົວໄປພີ້ແຫຼະເນາະ. ໂດຍ. ເພາະວ່າມັນເປັນຝາ ເອີຍ ບອກເນາະ ບອກ ແໜ້ນເດ້. ມັນແໜ້ນ. ຊິລອງປູໃຫ້ນ້ອງປູໃຫ້ເບິ່ງ. ລູກຕິ່ງໄດ້ຍັງໃຫ້ອັນຊຸມເຈົ້າຂົນລົງໄປຕາລ່າງພຸ້ນເດີ. ໂດຍ. ເອົາ ເອີ ໂອ້ຍ ຖ້າສອງອັນພໍດີເລີຍເນາະ. ເອົາອັນດຽວ. ສຸດໆ ທາງນັ້ນເລີຍກໍໄດ້. ເອີ ປິ່ນຫົວທາງໃດບາດ? ເອົາປິ່ນໄປພຸ້ນກໍໄດ້ບໍ່? ໂດຍ ປິ່ນທາງນີ້ກໍໄດ້. ລອງໄປພຸ້ນກ່ອນເນາະ. ໂດຍ. ເອົາ ເອົາ ແກະສົດເລີຍມຶງ. ເອົາ ໂອ້ ງາມເດ້ເນາະ ອໍ ລືມ ເອີ ພຸ້ນໆ ຢູ່ແຈພຸ້ນ. ພໍດີເລີຍເນາະ. ສາວເດ້ນີ້ພີ່ນ້ອງເອີຍເນາະ. ມຸ້ງ ດຽວເຈົ້າຫາເອົາສາຍມັນເອງເດີ. ໂດຍ. ນີ້ມຸ້ງ ອັນນີ້ ອັນ ໝອນ. ໂອ້ຍ ນອນລືມຮອດຕື່ນພຸ້ນແລ້ວນີ້ພີ່ນ້ອງເນາະ ຢ່າງງາມເລີຍ. ເອີ ບໍ່ພ້າວກາງກໍໄດ້ມຸ້ງເນາະ ມື້ອື່ນ ໂດຍ ຊິມີພິທີຢູ່. ແຕ່ມີແຕ່ເຈົ້າ ອັນນ່າ ເອົາໝອນເອົາຫຍັງຮອງນີ້ກໍພໍກ່ອນມື້ນີ້ເນາະ. ໂດຍ. ເອີ ເປັນຫ້ອງກັກຕຸນນ້ຳນີ້ກໍແມ່ນຢູ່ ເຕັມໝົດເລີຍເນາະ. ໄດ້ແລ້ວຂອງເຈົ້າເດີ. ໂດຍ. ເອີ ງາມເນາະ ພຽງເນາະ ພໍດີແຫຼະ ກວ້າງຢູ່ຫ້ອງລາວເນາະ ຖືວ່າເຫຼືອໆ ມີໂຕະແຕ່ງໜ້າແຕ່ງຕາຢູ່ນີ້ກໍໄດ້ເນາະ ໂຕະອັນແວ່ນກະຈົກອີ່ຫຍັງນີ້ນະ. ໂອ້ ງາມໆ ອ່ະ ເສັດແລ້ວພີ່ນ້ອງເອີຍ ໂອເຄແລ້ວ ແລ້ວລົງໄປເບິ່ງຕະລຸ່ມຕະລ່າງພຸ້ນແລ້ວບາດນີ້ເນາະ. ຜັກຫຍ້າເນາະ ສ່ວນຜັກສ່ວນຫຍັງນີ້ຊິພາບ່າວບຸນເພິ່ນຊິພາໄປຊື້ເນາະ. ໂດຍ. ຢູ່ຕະຫຼາດ ຕະຫຼາດເຊໂປນພຸ້ນແຫຼະ ຄັນວ່ານັ້ນກໍມັນຈັ່ງຫຼາຍພີ່ນ້ອງເນາະ. ພໍດີທາງລຸງໜວດເພິ່ນມີງົບຊື້ໄດ້ຢູ່ໄດ້ກິນ ເປັນເກືອ ປາແດກ ແປ້ງນົວເນາະ ໝາກພິກໝາກພາຍ ແລະ ຜັກຫຍ້າຫາວຸ່ນນັ້ນແຫຼະ ພີ່ນ້ອງໄປເລືອກເບິ່ງເນາະ. ຢູ່ຊ່ວງຄ່ຳໆພຸ້ນແຫຼະ ແດດອ່ອນກ່ອນ ຕອນນີ້ຮ້ອນແຮງເນາະ. ແມ່ນ. ເອີ ມື້ອື່ນແຕ່ງງາມໆເດີ ມື້ອື່ນເດີ. ໂດຍ. ແຕ່ງງາມແນວໃດ ຄົນຂີ້ຮ້າຍ. ແຕ່ງແບບ ເອົາແບບຊຸດເລີຍມື້ອື່ນເດີເນາະ ເອົາແບບທີ່ເຄີຍເຮັດມາເລີຍນະ. ເອີຍ ພີ່ນ້ອງເອີຍເນາະ ເອົາ ອີ່ຫຍັງເພິ່ນເອີ້ນເສື້ອງາມຢູ່ນຳໄມ້ແຂນເພິ່ນວ່າເນາະ ພຽງເນາະ. ເອີ ຫຸ່ນເຮົາງາມ ຫຸ່ນເຮົາດີກະໃສ່ຫຍັງມັນກະງາມ ພີ່ນ້ອງເອີຍເນາະ. ໄປລົງພຸ້ນແຫຼະ ຕະລ່າງພຸ້ນແຫຼະ ຮ້ອນ ໂອ້ ພີ່ນ້ອງເອີຍເນາະ. ໂອ້ ມາຊ່ອຍກັນ ມາຊ່ອຍກັນ. ບໍ່ແມ່ນພີ່ນ້ອງ ບໍ່ມີໄປຊ່ອຍກັນແລ້ວ ເນາະ ຊ່ອຍກັນເພິ່ງພາກັນເນາະ. ເອີ ແລ້ວກະນ້ອງຊາຍນະ ພີ່ນ້ອງ ເຫັນແຕ່ນຸ່ງເສື້ອໂຕນີ້ ນ້ອງເພິ່ນກັນເນາະ. ຊື່ຫຍັງກໍບ່າວ ເຈົ້າຊື່ຫຍັງກໍ? ຊື່ຈົນບໍ່? ທ້າວອ່ອນ ທ້າວອ່ອນ ອ່ອນ. ເຫັນເພິ່ນວ່າບໍ່ມີໃຜໄດ້ເສື້ອແບບນີ້ ມີແຕ່ຜູ້ດຽວເພິ່ນໄດ້ ຫາໂລດເສື້ອແບບນີ້. ສູງເນາະ ລູກລາວເນາະ ສູ ຕະຫຼາດຕາ ຕາຄຸນມົວ ຢາໂນ ຢາໂນ ມາມ່ວນນຳກັນມື້ອື່ນເນາະ ມາຜູກຕໍ່ແຂນກັນພີ່ນ້ອງເນາະ ເບິດບ້ານນີ້ແຫຼະຫາ ເພິ່ນຈັກລຸງເຮີມກໍຈັກເພິ່ນຊິເອົາມາຕອນໃດພີ່ນ້ອງເອີຍ ອັນວ່າໂຕະເຕັນເນາະ ມັນຈັ່ງຮົ່ມຫັ້ນນະ. ໂທລະສັບເຈົ້າບໍ່ຢູ່ເທິງ ໆ? ບໍ່ແມ່ນ ໂທລະສັບໃຜນັ້ນຢູ່ບ່ອນອັນນັ້ນ ໂທລະສັບໃຜ ເອົາແລ້ວບໍ່? ບໍ່ແມ່ນໄດ້ໂທລະສັບຂ້ອຍເດ້ ນັ້ນບໍ່ ແມ່ບໍ່ເພິ່ງບໍ່? ໂທລະສັບຂ້ອຍເຫັນຢູ່ຕຽງພຸ້ນ. ເອົາ ບໍ່ແມ່ນໂທລະສັບເຂົາ ສັບໃຜຢູ່ບ່ອນນັ້ນ ຂ້ອຍເຫັນ ອັນນັ້ນຂອງບ່າວບຸນ ຂອງບ່າວບຸນ ຄືຫຍັງສຽງ. ເອົາ ຊິໃຫ້ນ້ອງຊ່ອຍວຽກຊ່ອຍງານທາງພີ້ສາກ່ອນເດີ ສະເດີນ້ອງເດີ. ໂດຍ ທາງອ້າຍກໍຊິໄປທາງອື່ນທາງໄກຕໍ່ກ່ອນເນາະ. ຂອບໃຈເດີ. ຕອນຄ່ຳໆພຸ້ນແຫຼະ ຊິແວະເຂົ້າມາຫາໃໝ່ອີກເດີ. ໂດຍ ເນາະ ດີໃຈນຳນ້ອງເພິ່ນມື້ນີ້ພີ່ນ້ອງ ມີທີ່ຫຼັບທີ່ນອນງາມເລີຍ ນອກຈາກເຮືອນງາມໆແລ້ວກໍຍັງມີທີ່ນອນໝອນມຸ້ງງາມເນາະ ເປັນເຄື່ອງໃໝ່ເບິດເລີຍ ໄວ້ຂຶ້ນເຮືອນໃໝ່ມື້ອື່ນວ່າຊັ້ນຊະພີ່ນ້ອງເນາະ. ເອົາ ຈັ່ງໃດກໍດີອົກດີໃຈນຳນ້ອງເພິ່ນ ມື້ອື່ນມາເບິ່ງກັນໃໝ່ອີກເນາະ ຊ່ວງຄ່ຳໆ. ໂດຍ ຈັກຊິມີຫຍັງແດ່ແຫຼະ ເອົາມານີ້ພີ່ນ້ອງເອີຍເນາະ. ໄມ່ວ່າເຂົາ ເຂົາ ອ່ະ ໂອເຄ ມື້ນີ້ໄປກ່ອນເນາະ ສະບາຍດີ. ໂດຍ ສະບາຍດີ ສະບາຍດີ ຂອບໃຈເດີ. ໂດຍ ເອົາ ຂໍໄມກ່ອນເນາະ. ນ້ອງອ້າຍກໍຊິຂໍຕົວລາຄືກັນເນາະ ນ້ອງນ້ຳ. ໂດຍ ຂອບໃຈຫຼາຍໆ ແລະກໍມີແຕ່ຫໍ່ຕົ້ມຕອກນຳປ້າລຸງເນາະ. ໂດຍ ສຳລັບຄລິບນີ້ລາແລ້ວເນາະ ນ້ອງນ້ຳເນາະ. ໂດຍ ສະບາຍດີ ຂອບໃຈຫຼາຍໆເດີ. ໂດຍເນາະ ອັນອ້າຍຂໍໄມແດ່ນ້ອງລະ. ໄປ ເຮົາກັນພີ່ນ້ອງເອີຍເນາະ ບັດນີ້ໄປເດີນທາງກັນຕໍ່ພີ່ນ້ອງເອີຍເນາະ. ຄ່ອນຂ້າງແດດແດ່ເນາະ. ທາງຕູ້ພໍ່ຕູ້ແມ່ເພິ່ນກໍໄປອັນເອີ້ນແຂກເອີ້ນຄົນພີ່ນ້ອງເນາະ. ທາງເຮົາກໍຊິມຸ່ງໜ້າໄປທາງອື່ນຕໍ່ເນາະ. ຍັງມີທາງໄປອີກຫຼາຍຢູ່ເນາະ. ສຳລັບຄລິບນີ້ກໍຈົບ ຂໍລາລົງແຕ່ພຽງສ່ຳນີ້ເນາະ. ພໍ້ກັນຄລິບໜ້າ ເອົາເປັນວ່າສະບາຍດີເນາະ.